ຍິງໄກ່ເລີຍທຸກຄົນ. ນີ້ ງໍຢູ່ໃນນີ້. ຄວັນຂົນເຕັມໝົດ. ໂອ້ຍ ຂົນ. ຍິງກົບ ເຂົ້າຫົວບໍ່ນີ້? ໂອ້ ສອງໂຕແລ້ວບໍ່ນີ້? ໂອ້ ມານະລີຊະ. ທັກທາຍສະບາຍດີ ສະຫວັດດີ FC ທຸກຄົນ. ຊິເຂົ້າປ່າ ຊິໄປກ້ານໄກ່ນະທຸກຄົນ. ນັດກັບຜາແລັດໄວ້ ເພາະວ່າເຮົາມາຫວ່າງອັນຄ່ຳນີ້ແມ່ນມາເອົາງົວເຂົ້າຄອກ ມາຕັດຫຍ້າໃຫ້ງົວທຸກຄົນ. ຕັດຫຍ້າໃຫ້ງົວແລ້ວເອົາງົວເຂົ້າຄອກ ແລ້ວກໍຊິໄປໃໝ່ ເພາະວ່າຕອນໄປຫາງົວຫັ້ນ ໄປຫາງົວສາມຄົນ ເຂົາກໍມາກ່ອນເນາະ. ມາແລ້ວກໍເອົາຫຍ້າເອົາຫຍັງໃຫ້ງົວ ຕັດຫຍ້າໃຫ້ງົວ ແລ້ວກໍຊິໄປໃໝ່ບາດນີ້. ໄປເຈີກັນຢູ່ ນັດໄປເຈີກັນຢູ່ທາງນະ ທາງທົ່ງ. ໝານບໍ່ໝານໄປລຸ້ນນຳກັນທຸກຄົນ. ຊິໄປກ້ານໄກ່ ເພິ່ນໄປຍິງນົກຍາງແລ້ວໄກ່ຕື່ນ ແລ້ວຄິດວ່າໜ້າຈະຢູ່ແຖວນັ້ນ ກໍເຄີຍເຫັນມັນຢູ່ ເຂົາເຈົ້າວ່າເຄີຍເຫັນມັນຫັ້ນນະ ເຄີຍເຫັນໄກ່ຫຼາຍຢູ່ແຖວນັ້ນ. ໄດ້ບໍ່ໄດ້ໄປລຸ້ນນຳກັນທຸກຄົນ ໄປ. ລົດອີ່ຫ່າງຂຸດໄປ ໄປ. ຖ້າດົນແລ້ວບໍ່ມາຈັກເທື່ອດະ ທຳແລັດກໍໄດ້ ໄປກ່ອນບໍ່? ມາຖ້າຢູ່ທາງແວ່ ທາງໄປ ຖ້າດົນເຕີບແລ້ວນະ ບໍ່ເຫັນ ມີແຕ່ຖ້າເບິ່ງກ່ອນ ຄັນບໍ່ເຫັນແລ້ວກໍຊິໄປກ່ອນ. ຖ້າດົນແລ້ວ ເຮົາຊິໄປກ່ອນນະທຸກຄົນ ບໍ່ມາຈັກເທື່ອ. ບໍ່ມັກການລໍຖ້າ ບໍ່ມັກການລໍຄອຍ ໄປຖ້າຢູ່ພຸ້ນແຫຼະ ໄປຖ້າຄືເກົ່າ ແຕ່ວ່າເຮົາຊິໄປຖ້າຢູ່ພຸ້ນແຫຼະ ໄປຖ້າຢູ່ພຽງ. ເອົ້າ ນີ້ລົດກະຕາຍຊ້ຳ. ຖ້າຢູ່ພຽງພຸ້ນລະ ຂ້ອຍຄິດຢູ່ວ່າສູ່ຄົນສູ່ຖ້າກັນ ເພິ່ນນະມາຮອດແລ້ວ ນີ້ ຍັງໂຄມຢູ່ ເພິ່ນນະມາຮອດແລ້ວ ໄປຖ້າຂ້ອຍຢູ່ຫັ້ນແຫຼະ ບໍ່ເຫັນຂ້ອຍລະມາເລີຍ. ຂ້ອຍກໍໄປຖ້າເພິ່ນອີກ ໂທຫາເພິ່ນບໍ່ໄດ້ ແທ້ເພິ່ນມາຮອດແລ້ວ. ໂອ້ ການ ໄປ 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 ເລາະການໄປ ເພິ່ນຊິພາໄປເດ້ ເພິ່ນບອກວ່າ ຮູ້ຈັກ ເພິ່ນຮູ້ຈັກບ່ອນວ່າ ແມ່ນໝູສິງ ໂຕນ້ອຍ ເອົາບໍ່? ບໍ່ເອົາແລ້ວກໍບໍ່ເອົາ ນ້ອຍນະ ເອົາຕົ້ມກໍໄດ້ຢູ່ແລ້ວ. ເປັນຕາມີໜູເດ້ ບໍ່ມີໜູ ເປັນຕາມີ. ຫຍັງ ຫຍັງ ຫຍັງນະ ຕະໂກບໍ່ ຫຍັງ ແມ່ນບໍ່? ຕະໂກບໍ່ນະ ຂາວໆນະ ຄືໜູປານນັ້ນ ອັນຕະໂກເນາະ ໃສ ໄປໆ ລະງ່າຍກວ່ານີ້ ງ່າຍເດ້ ນົກເຂົາທຸກຄົນ ນີ້ ມັນມີຕາເຮີ້ຍ ປະປຶງໄດ້ເລີຍ. ນີ້ນົກເຂົາ ໂອ້ຍ ເຮຍ ໝານໆ ນີ້ຫວ່າ ຍິງໄກແລ້ວທຸກຄົນ. ງອຍນີ້ ໂຕໜຶ່ງນະໄປພຸ້ນລະ ໂຕໜຶ່ງນະໄປພຸ້ນລະ. ໄກ່ຜູ້ທຸກຄົນ ໄກ່ຜູ້. ເດືອຍບໍ່ທັນໄດ້ປົງ ໂຕໃຫຍ່ຢູ່. ມາແລ້ວ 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 ມາໄກ່ປ່າແລ້ວ. ຍິງໄກ່ເລີຍທຸກຄົນ ນີ້ ງອຢູ່ໃນນີ້ ຄວັນຂົນເຕັມໝົດ ໂອ້ຍ ຂົນ. ແຕ້ມທີສອງ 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 ແຕ້ມທີສອງ. ມີແຕ່ໄກ່ຜູ້ເນາະ ໄກ່ຜູ້ນ້ອຍນະທຸກຄົນ ສອງແຕ້ມລະ ກັບນົກເຂົາໂຕໜຶ່ງ. ລໍຈົນເດິກເລີຍທຸກຄົນ ໄດ້ໄກ່ສອງໂຕ ໝົດສອງດອນລະ ໄກ່ສອງໂຕກັບນົກເຂົາໂຕໜຶ່ງ. ມາແລ້ວ ຍ່າງກ່ອນ. ເດິກເຕີບບໍ່ໄດ້ ເນາະ. ເຫັນໄກ່ຫົກເຈັດໂຕ ໄດ້ສອງໂຕ ຢູ່ໃກ້ກັນມັນຕື່ນ ເພິ່ນກໍເຫັນ ຍິງບໍ່ທັນ. ນີ້ຊິໄປເລາະອີກດອນໜຶ່ງ ກໍບໍ່ເຫັນດອນນັ້ນ ແລ້ວກະເຕົາ ຜູກກະຕຸກນ້ອຍໆ. ໂອ້ຍ ມີກະຕຸກນ້ອຍກໍບໍ່ບອກ. ຢາມແລ້ວບໍ່ຕອນ? ຍັງ. ຕອນຢູ່ໃສລະຕອນນີ້? ຢູ່ທາງ. ເອີ ເບິ່ງເຫັນປາດຸກນ້ອຍໂຕໜຶ່ງ. ຢູ່ໝ່ອງອັນນ້ອງນັ້ນບໍ່? ແຕ່ວ່າມັນລົງຝົນຕົກ ຍັງມີຄົນສົ່ງນັ້ນແຫຼະ ເຫັນປາບ່ອນປາບີອີ່ຫຍັງ. ໂອ້ຍ ໄປເນາະ ລາຄາແພງຢູ່ເວີຍ. ໄປຊື້ຕ່າງຫາກໄດ້ ຕ່າງຫາກວະ. ເອີຍ ໄກ່ ໂອ້ ຍອງເດີເຮີ້ຍ. ໂອ້ ຄືໜັກແທ້. ຖ້າໄດ້ສາມແຮ່ງໜັກກວ່ານີ້ ງ່າຍເດ້. ເອີຍ ເພິ່ນ ຜົນງານຂ້ອຍຜູ້ດຽວໄດ້ນະ. ຂອງເພິ່ນນັ້ນນີ້ ຕົວແຫກມານ ຕົວແຫກມານນະ. ເອີ ມານ ລູກແມ່ດຽວກັນໄກ່ນະ. ເຫັນແຕ່ໄກ່ຜູ້ ໄກ່ລູກແມ່ດຽວກັນ. ຕົວນີ້ເດີ ມັນຈຶ່ງໂຕໃຫຍ່ໄກ່ຜູ້. ດຽວຍິງກົບເຂົ້າຫົວບໍ່ນີ້? ໂອ້ ສອງໂຕແລ້ວບໍ່ນີ້? ໂອ້ ມານະລີຊະ ຫາກິນມານເນາະເຈົ້າ. ອໍ ສອງໂຕ ເອົາສອງໂຕແລ້ວກໍພໍອີກໄດ໋. ສອງ. ໂອ້ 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 ແມ່ນເນາະ ແນ່ນອນອີ່ຫຼີ ຍິງຄືຫົວ. ໄກສ່ຳໃດລະນັ້ນນະ? ໄກເຕີບໂລດ ບັດໄດ້ນະ ບັດບໍ່ໄດ້ແລ້ວ ໂອ້ ມັນໄກຂະໜາດຊັ້ນວະ. ໃກ້ໆນີ້ກໍບໍ່ຖືກ ວາຍໄດ້ ບັດບໍ່ຖືກ. ເບິ່ງ ເມືອໄດ້ບັດນີ້ ເດິກເລີຍ ຫິວເຂົ້ານະ ຫາເຮັດຢູ່ເຮັດກິນຢູ່ຖຽງພຸ້ນແຫຼະ. ຕະກີ້ວ່າຊິມານອນນະຂ້ອຍ ເວົ້າກັນວ່າຊິມານອນ ແລ້ວກໍບໍ່ໄດ້ມາ. ກັບເຂົາຕົວ ນົກເຂົາຕົວໜຶ່ງ ຕົວຜູ້ເດ້. ມາແລ້ວ ມາແລ້ວ. ເອົາໄກ່ນີ້ ເອົາເຂົ້າ ໃຫ້ກູບໍ່ເຂົ້າ ເອົາ ມາ ເອົາໄກ່ນີ້ ມາເຂົ້າກັບໄກ່ ປັນກັນຜູ້ລະໂຕ. ເອົານົກເຂົ້າໂຕໜຶ່ງ ໝໍໄດ້ກົບເດ້ເວົ້າ ໝໍນັ້ນໄດ້ກົບ. ໄປ ເຮົາກັບເມືອ ແບ່ງກັນປັນກັນ. ບໍ່ໄດ້ຫຼາຍ ມື້ໜ້າເດີຈັນດວງເດີເຈົ້າ. ຂ້ອຍໄປຫາເຮັດຢູ່ເຮັດກິນຢູ່ນາພຸ້ນລະຂ້ອຍ. ຖ່າຍຕິໝໍນະ. ໄປ ເດີນທາງກັບກ່ອນ ຫາເຮັດຢູ່ເຮັດກິນຢູ່ນາພຸ້ນລະ ຫິວເຂົ້າແລ້ວກໍປັນກັນຜູ້ລະໂຕເດີ. ຄ່ອຍໄດ້ ຄ່ອຍໄດ້ ປັນກັນຜູ້ລະໂຕ. ບໍ່ໄກປານໃດ ກັບຖຽງນາເຮົາກໍໄດ້ ປະມານ 3 ກິໂລນີ້ລະ. ບ້ານ ເພຍແດ່ ເພຍຕັ້ງແຕ່ຫາ ອັນ ໄປຫາ ເພຍຕັ້ງແຕ່ໄປຫາງົວຊ່ອຍເພິ່ນພຸ້ນແຫຼະ. ຄັນບໍ່ເພຍກະຊິໄປອີກຢູ່ດອນໜຶ່ງນະ. ອັນນີ້ເພິ່ນກໍວ່າມີຢູ່ໄກດອນນັ້ນ ແຕ່ວ່າຖ້າມື້ໜ້າ ຖ້າມື້ໜ້າກ່ອນຊິໄປ. ມື້ນີ້ຫັ້ນເພຍ ພາກັນເພຍ ແລ້ວໄປຫາງົວມັນມື້. ຄ່ອຍຕິ ຂີ້ຕົມຕິດໝົດແລ້ວນີ້. ໄປ ເຈີກັນຖຽງນາພຸ້ນລະທຸກຄົນ. ຮອດຖຽງນາແລ້ວທຸກຄົນ ຮອດ ມີແຕ່ດັງໄຟໜຶ້ງເຂົ້າກ່ອນ ຫິວເຂົ້າແລ້ວ ລືມມາເຂົ້າທຸກຄົນ. ມາແຕ່ຫາງົວນຳເພິ່ນນັ້ນ ມາແຕ່ຫາງົວແລ້ວກະມາແລ້ວໄປກ່ຽວຫຍ້າໃຫ້ງົວ ກ່ຽວຫຍ້າໃຫ້ງົວແລ້ວເອົາງົວເຂົ້າຄອກແລ້ວ ວ່າຊິມາໜຶ້ງເຂົ້າ ເພາະວ່າລືມ ອ້າວ ວ່າລືມມາເຂົ້າ ວ່າຢຽບຫາງມາ. ຫາກະຮອດ ໂອ້ ເພຍໝົດມື້ເລີຍມື້ນີ້. ດັງໄຟໜຶ້ງເຂົ້າທຸກຄົນ ຫິວເຂົ້າລະ. ດັງໄຟໜຶ້ງເຂົ້າ ຊິເຮັດນົກເຂົາແລ້ວກິນ ມື້ອື່ນຈັ່ງຊິເຮັດອັນໄກ່. ມື້ນີ້ກິນນົກເຂົາກ່ອນ ກິນແລ້ວກໍນອນ ບໍ່ຫຼາຍປານໃດດອກ. ຕັ້ງໃຈວ່າຊິໄປລັດກະຮອກແທ້ໆເລີຍມື້ນີ້ ເພິ່ນນະໄປຫາວ່າ ອັນ ໄປຫາງົວຊ່ອຍແດ່ວ່າ ງົວບໍ່ເຫັນວ່າ ແຕ່ວ່ານ້ຳມາແຮງເດ້ ພາຍຸມາ. ດັງໄຟໜຶ້ງເຂົ້າແລ້ວ ແລ້ວກໍໄປຫາເອົານ້ຳລະ ດັງໄຟໜຶ້ງເຂົ້າປະໄວ້ ໄປຫາເອົານ້ຳກ່ອນທຸກຄົນ ຫາເອົານ້ຳແລ້ວກໍຊິມາເຮັດແຕ່ງຢູ່ຄົວກິນ ຢູ່ເຂົ້າ ນານ ໂຕເຈົ້າເວົ້າຫັ້ນເດ້ ຍັງນາທ້າວໂອດບໍ? ນາທ້າວໂອດນະ. ໄກ່ແມ່ ໄກ່ແມ່ຫຼາຍກັນ ໄກ່ຜູ້ ຂ້ອຍໄດ້ໄກ່ຜູ້. ທ່ານແລດຫັ້ນ ທ່ານແລດຫັ້ນ ເພິ່ນອັນ ເພິ່ນຫຍັງ ເພິ່ນເຫັນໄກ່ແຫຼະ ເພິ່ນຫ້າງປືນນັ້ນຊ້າ ບໍ່ຍິງຊ້ຳ. ມັນໄປກ່ອນ. ມັນໄປກ່ອນ ແລ້ວກໍມາຫາ ມາທາງຂ້ອຍ ບັດນີ້ມັນບິນມາຕົກຢູ່ໃນຂ້ອຍນະ ນະ ມັນບໍ່ໄດ້ໄປທາງໃດດອກ ມັນຢູ່ໝ່ອງຫັ້ນແຫຼະ ມັນບໍ່ໜີດອກ ຢູ່ໃນຊ່ອງອຸ້ມນະ ສອງໂຕມັນມາຈັບໃນຫົວຂ້ອຍ ແຕ່ມັນຫາບໍ່ເຫັນ ມັນຢູ່ໃນອຸ້ມ. ແລ້ວກໍຍ່າງມາກໍໜຶ່ງ ຂ້ອຍກໍຍິງເອົາອີກໂຕໜຶ່ງ ຂ້ອຍຍິງໝົດສອງນະ. ເພິ່ນ ເຈົ້າແມ່ນ ເພິ່ນຫັ້ນ ເພິ່ນຫັ້ນແຫກອັນນັ້ນໃຫ້ ແຫກນົກເຂົາໃຫ້ໂຕໜຶ່ງ ແລ້ວກະຂ້ອຍຍິງໄກ່ສອງໂຕ ແລ້ວກະໝົດເທົ່ານັ້ນ. ເພິ່ນໄດ້ກົບສອງໂຕເດ້. ປານໃດລາວຫຍັງນະ. ໄກ່ຜູ້ລະໂຕ ຂ້ອຍເອົານົກເຂົາກັບໄກ່ ເພິ່ນນັ້ນເອົາກົບກັບໄກ່. ດີ. ບໍ່ໄດ້ປີ້ງ ຄືນອນເດິກແທ້ເຈົ້າ. ໂອ້ຍ ຂ້ອຍກະນອນຟັງເບິ່ງນີ້ແຫຼະ ໝູ່ຊິມາເມື່ອວານ. ໜຶ້ງເຂົ້ານີ້ນະ ອາບນ້ຳແລ້ວກະໜຶ້ງເຂົ້າປະໄວ້ ແລ້ວກະໄປອາບນ້ຳ ໃຫ້ກະມາ. ເອົາ ຊັ້ນແຫຼະ ໂທຖາມເບິ່ງ ຄິດຢາກລາບໄກ່ປ່າຫວາ. ມື້ອື່ນພຸ້ນແຫຼະ ຈົ່ງໄວ້ດອກ ອັນນີ້ກິນນົກເຂົາຊີ້ດອກນີ້. ເອົາ ກິນ ກິນ. ມື້ອື່ນ ມື້ອື່ນ. ນັ້ນແຫຼະ ເຂົ້ານ້ຳກໍໃຫ້ເຂົາໜຶ້ງຖ້າແລ້ວຫວາ. ໃຊ່ ຢູ່ຜູ້ດຽວເນາະ ສາຍໂສດ ຊິໃຫ້ໃຜໜຶ້ງ. ໂອເຄ ໂອເຄ ໂອເຄ. ອາຈານໄຂເພິ່ນໂທຫາ ຢາກກິນໄກ່ປ່າວ່າ ໂທມາເຍີ້ຍ ໂທມາຢອກ ໂທມາຖາມວ່າ ນົກຄົນນົກເຂົາ ມີທີ່ຊິປີ້ງນົກເຂົາແລ້ວກິນ ທຸກຄົນ ຫິວເຂົ້າແຮງລະ. ນົກຄົນນົກເຂົາປີ້ງ ກິນ ປີ້ງນົກເຂົາແລ້ວກໍກິນນອນ ຫິວເຂົ້າ. ໄກ່ຫັ້ນລາບມື້ອື່ນ ຄັນໝໍໄຂ່ຊິມາກິນນຳກະມາ ໝໍໄຂ່ບໍ່ກິນມາກະລາບກິນມື້ອື່ນພຸ້ນລະ. ນົກເຂົາກັບຜີໆ ໄກ່ຜີນີ້ເດ້ ໄກ່ນະ ຜີໆ ບໍ່ຮູ້ວ່າຊິໝັນບໍ່ໝັນ. ໃນຍາມນີ້ບໍ່ປານໃດດອກ ຄັນເດືອນ 11 ເດືອນ 12 ເດີ ເລີ່ມໝັນລະ. ບີແຕກເລີຍ. ຕອນຫິວເຂົ້ານີ້ຫອມ ຫອມ ອີ່ຫຍັງກໍຫອມລະ ຫິວເຂົ້າແຮງນະ. ມັນດີເວີຍ. ເອົາມາທຸກຄົນ. ຫິວເຂົ້າລະ. ມັນດີເດ້. ມັນດີເດີທຸກຄົນເອີຍ. ໃຫ້ມັນແທ້ໆ ກໍໄດ້ 11 12 ແຫຼະ. ສົດໆ ເລີຍ. 11 ໂມງ 12 ໂມງ ກິນເຂົ້າ ຫິວເຂົ້າ. ກິນເຂົ້າກ່ອນທຸກຄົນ. ກິນເຂົ້າກິນນ້ຳແລ້ວ ຊິໄດ້ນອນພັກຜ່ອນແລ້ວບັດນີ້ທຸກຄົນ. ຄິດວ່າກັນໄວ້ສ່ຳນັ້ນແຫຼະ ສຳລັບຄລິບນີ້ກໍໄດ້ ເຈີກັນຄລິບໜ້າທຸກຄົນ. ແຕ່ຖືວ່າມື້ນີ້ກໍໝານຢູ່ ໄດ້ໄກ່ສອງໂຕ ແລ້ວກະອັນນົກເຂົາໂຕໜຶ່ງ ເຮົາເຮັດປີ້ງນົກເຂົາກິນຕອນນີ້ ເມື່ອກີ້ນີ້. ແລ້ວກະເພິ່ນນະໄດ້ກົບສອງໂຕ. ນອນພັກຜ່ອນແລ້ວ ມື້ອື່ນມາລຸ້ນກັນວ່າເຮົາຊິເຮັດຫຍັງ. ເຈີກັນຄລິບໜ້າທຸກຄົນ. ຂອບໃຈທີ່ຕິດຕາມ ແລະ ຮັບຊົມ.